ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ ກັນຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ຕອນນີ້ກະຕັກປູນໃຫ້ຊ່າງປ່ຽນກັບຊ່າງທອງວັນເນາະ. ບ່າວຈຳມ່ຳກໍໄປປ່ຽນໃສ່ໃນລົດ ເພາະວ່າຢາງລົດຮົ່ວເນາະ ຢາງລົດຮົ່ວກໍເລີຍປ່ຽນໃສ່. ປະສົມປູນໄວ້ໃຫ້ຊ່າງເພິ່ນແລ້ວ. ສະບາຍດີນ້ອງຕຸນ. ສະບາຍດີແມ່ເຖົ້າ EP 2. ເອົາ ໃຜເອົາມາຝາກນີ້? ບ່າວພາມີຊື້ນ້ຳສົ້ມກັບນົມມາໃຫ້ແມ່ເຖົ້າ ເອັມຮ້ອຍໃຫ້ຊ່າງເພິ່ນເນາະ. ອັນນີ້ລະດູໜາວເຂົ້າມາໄດ໋ແມ່ເຖົ້າ ຈັກໜ້ອຍກະສາບແລ້ວ ໜ້າຈະຊິໄດ້ເຂົ້າປະຕູກ່ອນເນາະ ຫຼືວ່າຈັ່ງໃດ ຖ້າຖາມບ່າວພາມີເພິ່ນ. ສາບແລ້ວເປັນທີ່ຮຽບຮ້ອຍ. ສະບາຍດີນ້ອງພວງ. ສະບາຍດີ. ບ່າວພາມີເພິ່ນເອົາເຫັດມາໃຫ້ແມ່ເຖົ້າແກງສູ່ຊ່າງກິນເນາະ. ໂອ້ ພໍດີແກງແຊບເນາະແມ່ເຖົ້າເນາະ. ເຫັດປວກຂາວດໍ. ເຫັດປວກນ້ອຍ. ເຫັດປວກນ້ອຍ. ແລ້ວແມ່ເຖົ້າຢູ່ໄປຫາກໍຢ້ານມີເຫັນດອກ ຈຳມັນກໍມີເຫັນໃນຫຸ່ງນີ້ແຫຼະ. ໄມ່ເຫັນຫຸ່ງ. ຍັງເຫັນດອກ ດຳແລ້ວກໍແລ້ວດອກ. ເອົາມີດມາແມ່ຕຸນ ເອົາມີດມາ ມາສ້ອມຊ່ອຍແມ່ໄວ້. ໄປເບິ່ງ ມີດນ້ອຍຫັ້ນເດ້. ມີດນ້ອຍໆນະ. ມື້ແລງເປັນມື້ທີ່ເງິນໄປເລາະເບິ່ງ. ໂດຍ. ເຫັນເພີ່ມອີກແລ້ວ ແຕ່ລະໃຫຍ່ມັນມີໄປເລາະເມືອງການ. ໄປມື້ເຊົ້ານີ້ກໍບໍ່ໄດ້. ໄດ້ບໍ່? ໄດ້ແຕ່ໜໍ່ໄມ້. ບໍ່? ແມ່ນ. ມີອອກ ໄດ້ໜໍ່ໄມ້ກະຊາບໜຶ່ງ. ເຮົາກໍເລີຍຕົ້ມໄວ້ ເຮັດແຈ່ວກະປິກິນແລ້ວມື້ແລງ. ນີ້ໆ ເຈົ້າຊາຍຊື່ມັນໄດ້ແຫຼະ ໂພ ເຂົາຮູ້ບ່ອນອອກ. ເຂົາຮູ້ມັນອອກໄດ້. ບ່ອນຫານະ ອອກບ່ອນໃດ. ມັນມີໃບແລ້ວໂພມັນ. ໂດຍ. ຍາມເຫັດຂະມຸ້ມຄືກັນ ແລ້ວເອົາມາແລ້ວ ຈາຍຫາກິນເກັບ ເກັບນີ້. ນັ້ນແຫຼະ ສ້ອມອັນນັ້ນແຫຼະຕຸນ ສ້ອມໃສ່ຖົງຢາງ ຂີ້ດິນ ຂີ້ດິນເຮົາກໍເອົາໄວ້ໂຮຍບ່ອນແຖວໂພນປວກໂພນຫຍັງ. ປີໜ້າເທື່ອອອກກໍມີແມ່ເຖົ້າ. ໄປຕົ້ມທາງໄວ້ຮາກມັນ. ໂດຍ. ປີໜ້ານີ້ຊິເລີ່ມມັນອອກ. ສ້ອມຕຸນ ນັ້ນແຫຼະ ຂູດ ນ້ອງຕຸນມັນກໍສ້ອມເຫັດປວກ. ເຫັນບໍ່ແມ່ເຖົ້າ ສ້ອມແບບແມ່ເຖົ້ານັ້ນແຫຼະ. ບ້ານແມ່ເຖົ້າຢູ່ ເຮັດອັນນີ້ເຮັດໃຫ້ອອກລະ. ໂດຍ ໝູຍັງໄດ້ຮອດກະຕ່າຮອດຫາບ. ໂອ້ ແຕ່ເກົ່າຫັ້ນໃດ ແຕ່ດຽວນີ້ຄືຊິບໍ່ມີແລ້ວເນາະ. ດຽວນີ້ເດ້ ແຕ່ເກົ່າຊິ ໂອ້ຍ ໄປເອົາ ແຕ່ກີ້ຍັງກໍພໍມີຢູ່ເນາະແມ່ເຖົ້າ. ແທ່ນຊິເອົາ. ໂດຍ ແມ່ນ້ອຍເລີຍ ໄປອີກ ເອົາແລ້ວ. ໂດຍ ໂດຍ ສະບາຍດີເດີ ບ່າວພາມີເພິ່ນກໍ ຄາວໜຶ່ງເດີຕຸນເດີ. ໂດຍ ຊິເຂົ້າມາ. ແມ່ເຖົ້າຊິແກງ ຫຼືນ້ອງແຫຼຊິແກງ? ເອົາເມືອຖິ້ມໃສ່ໃກ້ໆຕູບເຈົ້າເດີແມ່ເຖົ້າ ຂີ້ດິນນີ້ ບາງເທື່ອມັນອອກ. ຖິ້ມໄວ້ນີ້ແຫຼະ. ນີ້ຖິ້ມທາງຂ້າງເຮືອນນີ້ກໍໄດ້. ຖິ້ມຂ້າງເຮືອນ ປີໜ້ານີ້ມັນອອກ. ໂດຍ ໂອ້ ອ້າຍປ່ຽນໄວ້ແກງເລີຍ ບ່າວພາມີວ່າ ເພິ່ນຊິມາກິນເຂົ້າສວຍນຳ ໃຫ້ນ້ອງພູວົງເພິ່ນແກງ ພໍດີແລ້ວນີ້ ພັກທ່ຽງກິນເຂົ້ານີ້. ມື້ນີ້ເມນູຫຍັງ ອ້າຍປ່ຽນ? ຊອມອັນນັ້ນໃຫ້ມັນແຊບໄດ໋ ຂາມັນ ຕີນມັນນະ. ຂາແບບວ່າເອົາໄປເລີຍ ມັນຢາກເນົ່າຕີນມັນ. ນ້ອຍນ້ອຍ ແຊບໄດ໋ ໂອ້ຍ ຊິໄດ້ເມືອຫາເຫັດແລ້ວນີ້. ອີ່ໜ້າໄດ້ ໂລໜຶ່ງບໍ່ແມ່ນໂລລະແສນບໍ່? ແສນຫ້າ ແສນໜຶ່ງນີ້ແຫຼະ ແສນປາຍໄດ້ປ່ຽນ. ເອີ ແສນປາຍ. ໂອ້ ແສນຫ້າໄດ້ຢູ່ພີ້ ບາງເທື່ອກໍໂລລະ 200,000 ຄັນໂຕຈູມແດ່. ແມ່ນນະ. ໂອ້ ປານນັ້ນເນາະ. ແມ່ນນະ ຢູ່ພີ້ແພງໄດ໋. ປານນັ້ນເລີຍໄດ໋ ແມ່ເຖົ້າວ່າໄມ່ກິນແລ້ວ ເປັນຫາ. ໂດຍ ຊ່ວງໜຶ່ງເນາະແມ່ເຖົ້າເນາະ ເຮົາໄດ້ນີ້ ປ້າ ອີຫວ່າ ເປັນກະຕ່າ. ໄປຫາ ຈິ້ມ 2-3 ຊົ່ວໂມງ ນັ່ງຈິ້ມຜູ້ດຽວນະ ມັນນ້ອຍໆເດ້ ມັນຫາກະພົ້ນ. ຮະ? ໂອ້ຍ ເປັນແຜ່ນເລີຍ. ເອີ ເປັນແຜ່ນ ອັນນີ້ເຫັດ ອັນນີ້ອອກຫຼາຍ ເປັນແຜ່ນຫຼາຍ. ອັນນີ້ເປັນແຜ່ນຄັກເລີຍແຫຼະນີ້. ອັນນີ້ເປັນແຜ່ນ ອັນນີ້ມັນບານແລ້ວ. ອັນໃດຕົ້ມຈຸ້ມນີ້ ໂອ້ ຄັກແລ້ວ. ບານນີ້ກໍແກງແຊບຄືກັນ. ກໍໄປຈອບເບິ່ງວານນີ້ ກະນາງວ່າຫາກໍເປັນຈຸ້ມ. ໂດຍ ກໍໄປຈອບເອົາມື້ນັ້ນ. ເຈົ້າຖືຫຍັງມາກິນແມ່ເຖົ້າ? ບໍ່ໄດ້ໄດ້ຫຍັງ. ໄດ້ ກໍກິນ ເພິ່ນກໍໃຊ້ຊ້າງຫັ້ນ ຄັນໄດ້ກິນ. ພໍ່ເຖົ້າຄູນຊິກິນເຂົ້າເຊົ້າກັບຫຍັງ ເຮົາກໍຍັງບໍ່ໄດ້ໄປຫາເພິ່ນ. ໂອ້ຍ ມັນກໍກິນປາ ກິນປາຫາມື້ວານນີ້ຫັ້ນແຫຼະ. ປາວານນີ້ແລ້ວ ກົບມັນເດ້. ເຂົາວ່າຍ່າງໄປໃສ ພໍ່ເຖົ້າໄປຂວາງແຫກ່ອນວ່າ ມາ ມາ ເຮົາຊິໄປສົ່ງ. ເລີຍໄປສົ່ງເພິ່ນ ແລ້ວກໍໄປຂວາງ. ໂອ້ ໝານຂະໜາດເລີຍ ນ້ຳມັນແຫ້ງເດ້ແມ່ເຖົ້າ. ນ້ຳແຫ້ງອະ ເລີຍໄດ້ປາ ໄດ້ກົບ ໄດ້ປາຄໍ່ ປາດຸກນາ. ປາມັນກະ ຕາກແດດໄວ້ໄປຈັກ ມັນຂັງໄວ້ກັບກົບມັນນັ້ນ. ໂດຍ ກິນຄືນີ້ ກິນເຫັດໂປະ ຢ້ານເພິ່ນເອົາໄວ້ກິນແລງ. ເຫັດໂປະມີຜູ້ຊົງຊື້ວ່າທາງ. ໂດຍ ມີຊາວພັນ. ແດດຄືເກົ່າເລີຍ ເລີ່ມມັງແລ້ວເດ້ນີ້. ຝາກພໍ່ໆແມ່ໆເປັນກຳລັງໃຈແມ່ເຖົ້າຄຳນີ້ເດີ ເປັນກຳລັງໃຈໃຫ້ຊ່າງປ່ຽນ ບ່າວວັນເນາະ ຊ່າງວັນ. ມາຮອດນີ້ ບ່າວຈຳມ່ຳກໍຂໍຂອບບຸນຂອບຄຸນພໍ່ແມ່ FC ໝົດທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ຄິດສິ່ງໃດກໍໄດ້ສິ່ງນັ້ນເດີ ສົມຄວາມມຸ່ງມາດປາດຖະໜາ ໄປໃສມາໃສກໍແຄ້ວຄາດປອດໄພເນາະ. ຢ່າລືມເນາະ ຝາກຊ່ອງບ່າວຈຳມ່ຳແດ່ເດີ ຝາກກົດຕິດຕາມບ່າວຈຳມ່ຳ ກົດໄລກົດແຊເນາະ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈຳມ່ຳ. ບ່າວຈຳມ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນເນາະ. ເຈີກັນຄລິບໜ້າ ຂໍກ່າວຄຳວ່າສະບາຍດີ ສະບາຍດີ. ແມ່ເຖົ້າກະຊອມມັນເຫັດປວກ ຕຽມໃຫ້ນ້ອງພູວົງເພິ່ນແກງເນາະ. ເຮົາກໍຊິໄດ້ກັບກ່ອນເດີ ບັດນີ້ແມ່ເຖົ້າ. ສະບາຍດີນ້ອງຕຸນ ສະບາຍດີແມ່ເຖົ້າ.